ມາເຮັດປາໜຶ້ງໝາກນາວແຊບໆກິນກັນທຸກຄົນ. ພໍດີຂ້ອຍໄດ້ປາມາໂຕໂລເຄິ່ງ ລາຄາ 70,000 ກີບ. ຂ້ອຍໃຫ້ແມ່ຄ້າຂົ້ວໃຫ້ສະອາດເບິດເລີຍ. ໄດ້ມາແລ້ວຂ້ອຍກໍຈະມາລ້າງຕື່ມ ແລ້ວລາວກໍຊິເອົາຫົວສີໄຄຮອງ ແລ້ວກໍຍັດໃສ່ທ້ອງປາ. ຫົວສີໄຄທີ່ເຫຼືອຂ້ອຍກໍຈະເອົາມາຕົ້ມໃສ່ນ້ຳໜຶ້ງ ແລ້ວຂ້ອຍຊິໃສ່ຜັກບົວລະພາຮອງປາ ເພີ່ມຄວາມຫອມ ແລ້ວກໍດັບຄາວໄດ້ດີ. ຖ້າບໍ່ມີກໍເອົາໃບຂີ້ຫູດ ຫຼື ຜັກອີ່ຕູແທນກໍໄດ້. ຂ້ອຍຊິໃຊ້ເວລາໜຶ້ງປາປະມານ 20 ນາທີ. ລະຫວ່າງນັ້ນຂ້ອຍກໍຊິມາຕຳແຈ່ວລາດປາ. ວັດຖຸດິບກໍຊິມີກະທຽມ, ໝາກເຜັດ, ຮາກຫອມປ້ອມ, ປຸງລົດດ້ວຍເກືອ, ນ້ຳຕານ, ແປ້ງນົວ ແລ້ວຂ້ອຍກໍຊິເອົານ້ຳຕານປີບໃສ່ນຳໜ້ອຍໜຶ່ງ. ແຈ່ວເຮົາຈະໄດ້ຫວານລະມຸນ ບໍ່ຫວານແຫຼມຈົນເກີນໄປ. ຕຳໄປເລື້ອຍໆຈົນແຫຼກດີ. ຖ້າໃຜບໍ່ຢາກຕຳກໍປັ່ນເອົາໄດ້. ຫຼັງຈາກເຄື່ອງແຫຼກດີແລ້ວ ຂ້ອຍກໍຊິໃສ່ນ້ຳບັກນາວ ແລ້ວກໍນ້ຳປາ. ຄົນເຄື່ອງປະສົມທຸກຢ່າງໃຫ້ເຂົ້າກັນດີ ແລ້ວກໍຊິມເບິ່ງ. ລົດຊາດກໍຊິອອກສົ້ມຫວານເຄັມນິດໆ. ຕຳແຈ່ວແລ້ວປາກໍສຸກພໍດີ. ຕອນນີ້ຂ້ອຍກໍຊິປາດບັກນາວເປັນປ່ຽງນ້ອຍໆມາຢອງໃສ່ປາ ແລ້ວກໍໜຶ້ງຕໍ່ໄປບໍ່ໃຫ້ເກີນ 2 ນາທີ. ໃຫ້ມີຄວາມຫອມຂອງບັກນາວ ແລ້ວກໍລົດຊາດຂົມນິດໜຶ່ງ. ຖ້າໜຶ້ງເກີນນີ້ກໍຊິເຮັດໃຫ້ຂົມໂພດ ດຽວຊິເສຍອັດຖະລົດໃນການກິນ. ແລ້ວເບິດແລ້ວຂ້ອຍກໍຊິຕັກໃສ່ພະທາດ. ນ້ຳທີ່ຂ້ອຍເອົາມາລາດກໍແມ່ນນ້ຳທີ່ອອກມາຈາກປາຕອນໜຶ້ງ. ບາດຊິກິນກໍລາດດ້ວຍແຈ່ວທີ່ເຮົາກຽມໄວ້. ຕອນນີ້ນະບອກເລີຍໂຄດຫອມ. ໄປລອງເຮັດກິນເບິ່ງເດີທຸກຄົນ. Enjoy!